ກຄົນ, ບ່າວພູມຊິພາມາເບິ່ງລາຄາລົດ. ສົມມຸດວ່າເຮົາຊິດາວລົດຢູ່ລາວເນາະ ເປັນກະບະຢ່າງຣີໂວນີ້ເນາະທຸກຄົນ ເປັນມືໜຶ່ງເນາະທຸກຄົນ, ຢ່າງລາຄາເຕັມມັນຢູ່ທີ່ປະມານ 1,036 ລ້ານກີບ ຫຼືປະມານ 1,500,000 ກວ່າບາດເນາະທຸກຄົນ. ສຳລັບມືໜຶ່ງເລີຍໄດ໋ນີ້ ສູນລາວເນາະ ສູນລາວ ໂຕໂຍຕ້າລາວ ເຈົ້າຕ້ອງຈ່າຍກ່ອນ 25% ເນາະທຸກຄົນ ຢູ່ທີ່ປະມານ 380,000 ຫາ 400,000 ບາດເນາະທຸກຄົນ ແລະຍອດມັນຊິເຫຼືອຢູ່ປະມານ 776 ລ້ານກີບ ຫຼືວ່າປະມານລ້ານກວ່າບາດ ລ້ານນິດໆເນາະທຸກຄົນ ຊິຢູ່ປະມານນັ້ນເນາະທຸກຄົນ ລ້ານ ແສນ ສອງແສນ ປະມານນີ້ແຫຼະເນາະທຸກຄົນ. ດອກເບ້ຍນີ້ຕາມທີ່ເຊວເພິ່ນຄິດເນາະທຸກຄົນ 1.1% ຖ້າແບບຜ່ອນແບບເງິນຕານີ້ແມ່ນ 0.99%. ເງິນຕານີ້ບ່າວພູມບໍ່ແນ່ໃຈວ່າເປັນເງິນຕາຕ່າງປະເທດບໍ່ ຖ້າເຮົາຜ່ອນແບບນັ້ນບໍ່ເນາະທຸກຄົນ. ສົມມຸດວ່າເຈົ້າຜ່ອນໄລຍະ 3 ປີນີ້ ຊິຕົກຢູ່ປະມານເນາະ ເດືອນລະ 30 ລ້ານກີບ 30 ລ້ານນີ້ ເງິນບາດຢູ່ທີ່ 30,000 ປະມານ 40,000 ກວ່າບາດເນາະທຸກຄົນຕໍ່ເດືອນ. ຖ້າໄລຍະ 4 ປີນີ້ ໄລຍະ 4 ປີນີ້ຊິຢູ່ປະມານ 30,000 ກວ່າເນາະທຸກຄົນ 30,000 ກວ່າ. ໄລຍະ 5 ປີນີ້ ໄລຍະ 5 ປີນີ້ກໍ 30,000 ກວ່າເນາະ 30,000 ຕົ້ນໆເນາະທຸກຄົນ 30,000 ກາງໆນີ້ແຫຼະ ຕົ້ນໆຫາກາງໆ. ແຕ່ວ່າຖ້າໄລຍະ 6 ປີນີ້ເນາະ ເຮົາຊິຜ່ອນນີ້ຕົກຢູ່ປະມານ 30,000 ບາດຕໍ່ເດືອນເນາະທຸກຄົນ. ຖ້າເຈົ້າຊິດາວລົດຢູ່ລາວ ດາວມືໜຶ່ງສູນລາວເນາະທຸກຄົນ. ສຳລັບຄົນມີເງິນເຂົາກໍດາວໄດ້ ສຳລັບຜູ້ໃດທີ່ມີລາຍໄດ້ ມີເງິນເຂົ້າຫຼາຍເນາະ. ສ່ວນຫຼາຍບາງທີຄົນຊິດາວ ເຂົາຊິດາວເປັນລາຍປີເນາະ ເຂົາຜ່ອນຫຼາຍໆ ຜ່ອນປະມານລ້ານບາດຫຍັງ ມັນຈ່າຍກ່ອນ ແລ້ວຈັ່ງມາຜ່ອນເນາະທຸກຄົນ ແລ້ວເຂົາຈ່າຍລາຍປີເນາະ.